ແມ່ນ ຕັ້ງເລີຍ. ເອົາແບບໃດ? ເອົາເປັນເດືອນເລີຍບໍ່? ເປັນເດືອນແມ່ນບໍ່? ເອົາເດືອນເທົ່າໃດ? ອັນນ່າ 350,000 ເນາະ. 150,000 ຊີວິດເນາະ. ອັນລິມິເຕັດແມ່ນບໍ່? ໃຊ້ເທົ່າໃດກໍໄດ້. ບໍ່ ມັນຈະບໍ່ ມັນເບິດແລ້ວກໍເບິດແລ້ວ ມັນຈະມີກຳນົດມາໃຫ້. ໄລ່ຮອດມື້ເລີຍລະ ຄັນໝົດເອື້ອຍເຮັດຈັ່ງໃດເຕີມ? ເບິດເຈົ້າກໍເຕີມ. ເບິດກໍເຕີມ. ເຂົ້າຢູ່ໄກບໍ່? ຢູ່ແຄມຂອງ ຢູ່ໂຮງແຮມຫຍັງເກາະ? ສຸກສົມບູນ. ສຸກສົມບູນ. ເອື້ອຍຕ້ອງຂີ່ລົດມານີ້ເຕີມ. ແມ່ນ ຫຼືວ່າເຕີມເອງກໍໄດ້ ຊື້ບັດ 150,000 ເຂົ້າ ແລ້ວກໍກົດລະຫັດຜ່ານ. ດຽວເຮົາຊິແນະນຳເອົາໂຕນີ້ກໍໄດ້ ມັນຈະຟຣີເຟສບຸກກັບຢູທູບ 150,000 150,000 ຄືກັນ ແຕ່ວ່າຈະໄດ້ 60 ກິກ. ໂດຍ ໂອເຄ ເອົາທີ່ເພິ່ນແນະນຳຫັ້ນແຫຼະ. ຫຼືວ່າມັນຈະມີໂຕນີ້ 200,000 300,000 ເຈົ້າມັກໄລຟ໌ສົດບໍ່? ແມ່ນລະ. ຖ້າໄລຟ໌ສົດກໍເອົາມາເອົາລາຄາ 200,000 300,000 ກໍໄດ້. 200,000 300,000 ນີ້ມັນຈະຟຣີເຟສບຸກ ຕິກຕັອກ ຢູທູບ ວີແຊັດ. ເອົາ 200,000. ເອົາ 200,000. ເອົາ 200,000 ເນາະ. 90 ກິກ. ເພາະວ່າໂຕ 200,000 ມັນຈະອັບເນັດຂຶ້ນມາໃຫ້ດີກວ່າ ແລ້ວໂຕນີ້ກໍເປັນສັນຍານ 5G ອີກ ເນັດມັນຈະແຮງກວ່າ. ວ່າຈັ່ງໃດ ເຈົ້າມາເຫັນ ເອົາ 200,000. ເອົາ 200,000 ເນາະ. ໂອເຄ. ເພາະວ່າເຈົ້າໃຊ້ແຕ່ຢູທູບ ເຈົ້າບໍ່ໄດ້ໃຊ້ເຟສບຸກ ເຈົ້າບໍ່ໄດ້ໃຊ້ແນວອື່ນຫັ້ນນະ. ແມ່ນລະ ອັນນີ້ບໍ່ໄດ້ເຮັດຫຍັງ. ໂທລາຍເດືອນບໍ່? ລາຍເດືອນ ໂທເບີແມ່. ໄດ້ຖືພາສປອດເນາະ. ຢູນິເທວນີ້ຢູ່ທາງໜ້າທະນາຄານການຄ້າເລີຍເດີພວກເຈົ້າ. ຜູ້ໃດມາທ່າແຂກ ຫຼືຢາກມີບັນຫາເລື່ອງໂທລະສັບ ຢາກເຂົ້າມາສູນຢູນິເທວຫັ້ນນະ. ເດືອນແລ້ວນີ້ 100,000 ກີບ. ຢູທູບ. ຈ້າ. ມາຮອດມື້ໃດລະ? ອັນ ກໍຄືມື້ວັນເສົາເນາະ ພາເພິ່ນເຂົ້າໄປຊື້ໂທລະສັບໃໝ່ ແຕ່ມັນເປັນມື້ເຂົາພັກການ ກໍເລີຍບໍ່ໄດ້ມາ ກໍເລີຍບໍ່ໄດ້ມາຊື້ຊິມໃສ່ ແລ້ວກໍບໍ່ໄດ້ມາລົງທະບຽນ. ມື້ນີ້ວັນຈັນ ກໍເລີຍພາເພິ່ນກັບມາໃສ່ຊິມ ແລ້ວກໍມາລົງທະບຽນ. ອັນຄ່າຊິມກັບອັນລົງທະບຽນເທົ່າໃດນາງ? ຄ່າຊິມ 60,000 ລົງທະບຽນຟຣີເລີຍ. ພໍດີເປັນ 260,000. ພໍດີເປັນ 260,000. ຄ່າເນັດ 200,000. ຄ່າເນັດກໍຄື 200,000 200,000 ນະ ກໍຄືເດືອນໜຶ່ງ ອັນລິມິເຕັດ ກໍໝາຍເຖິງວ່າຄັນເຮົາໃຊ້ຫຼາຍມັນເບິດ ເຮົາກໍໄດ້ມາເຕີມຄືເກົ່າຫັ້ນແຫຼະ. ລາວທີ່ມອຂ້ອຍບໍ່ໄດ້ເປີດ ແລກເງິນລາວເບິ່ງດູ ເນຍ ອັນນີ້ທາງໜ້າເປັນຈັ່ງຊີ້ ອັນນີ້ທາງຫຼັງເປັນຈັ່ງຊີ້. ໃບແສນ ຂຽວໃບລະແສນ ແສນນີ້ກໍ 3 ໂດລາບໍ? ປະມານ 4 ປາຍ 4 ໂດລາ 4 ປາຍ 5 ໂດລາ. ດຽວນີ້ມັນຂຶ້ນ ເງິນຂຶ້ນອີກແລ້ວເນາະ ເງິນຕ່າງປະເທດຂຶ້ນອີກແລ້ວ. ແມ່ນ 100 2 ລ້ານ 2 ພຸ້ນໄດ໋ ດຽວນີ້. ບໍ? ເມັດ